ສະບາຍດີ, ວິດີໂອນີ້ກໍມາພົບກັບທີມງານນັກສຶກສາຂອງເຮົາຄືເກົ່າ. ສຳລັບວິດີໂອນີ້ກໍແມ່ນທີມງານຂອງພວກເຮົາກໍຈະມາແນະນຳວິທີການບີບອັດໄຟລ໌ເຂົ້າໃນຊິບ ຫຼືວ່າວິນລາ ໂດຍການໃສ່ລະຫັດຜ່ານໃຫ້ໄຟລ໌ນັ້ນທີ່ເຮົາບີບອັດເຂົ້າໄປ. ຖ້າຫາກວ່າຜູ້ທີ່ເອົາໄປໃຊ້ງານບໍ່ຮູ້ລະຫັດຜ່ານ ກໍບໍ່ສາມາດເປີດໄຟລ໌ນັ້ນມາໃຊ້ງານໄດ້. ຄືຕົວຢ່າງໄຟລ໌ທີ່ຂ້າພະເຈົ້າສ້າງຂຶ້ນເນາະ ກໍຄືມີຊື່ AA ສາມໂຕ. ຄືຂ້າພະເຈົ້າຈະເປີດໃຊ້ງານໄຟລ໌ Word ຫຼືວ່າໄຟລ໌ PDF ຢູ່ໃນໄຟລ໌ຊິບນີ້ທີ່ຂ້າພະເຈົ້າໄດ້ບີບອັດເຂົ້າໄປ. ຖ້າຂ້າພະເຈົ້າບໍ່ຮູ້ລະຫັດຜ່ານກໍບໍ່ສາມາດເປີດໃຊ້ງານໄດ້. ກະຈະມາແນະນຳວິທີການບີບອັດໄຟລ໌ໂດຍການເຊັດລະຫັດຜ່ານໃຫ້ເນາະ. ກະສຳລັບວິທີການເຮັດກະເປັນວິທີການງ່າຍໆເລີຍເນາະ, ກະຄືຕົວຢ່າງຂ້າພະເຈົ້າຈະເອົາສອງໄຟລ໌ນີ້ບີບອັດເຂົ້າໄປ ແລ້ວຕັ້ງລະຫັດຜ່ານ, ກະມີແຕ່ເຮົາກວາດເອົາໄຟລ໌ທັງສອງໄຟລ໌ນີ້ເລີຍ ແລ້ວກະຄລິກຂວາ ແລ້ວມາເລືອກຄຳສັ່ງ Add to Archive. ຖ້າອ່ານບໍ່ຖືກກໍຄົງຕ້ອງຂໍອະໄພ, ພາສາອັງກິດກໍບໍ່ເປະເວີປານໃດ. ກະກົດເລີຍເນາະ, ກົດຄຳສັ່ງ Add ນີ້ເລີຍ. ເມື່ອກົດເຂົ້າມາແລ້ວກໍຈະມີໜ້າຕ່າງນີ້ຂຶ້ນມາ. ອັນນີ້ກໍຄືໃຫ້ເຮົາຂຽນຊື່ໄຟລ໌, ເຮົາຊິຕັ້ງຊື່ໄຟລ໌ນີ້ວ່າແນວໃດ? ຂ້າພະເຈົ້າຊິຂໍຕັ້ງເປັນຄຳວ່າ CV ກໍແລ້ວກັນ. ບາດນີ້ຮູບແບບຂອງໄຟລ໌ຊິເອົາແບບເປັນວິນລາ ຫຼືວ່າຊິບ, ຊິຂໍເອົາເປັນຊິບເນາະ. ກະອີງຕາມວ່າຊິມັກແບບໃດ, ແບບວິນຊິບ ຫຼືວ່າວິນລາ, ກະຊິເອົາແບບຊິບ. ບາດນີ້ເຮົາກະມາເຊັດພາສເວີດຢູ່ນີ້ເນາະ, ຕັ້ງລະຫັດຜ່ານ. ເຮົາກະໃສ່ເອົາເລີຍລະຫັດຜ່ານ ເຮົາຢາກໄດ້ແບບໃດ. ໃນການໃສ່ລະຫັດຜ່ານນີ້ ຖ້າຜູ້ໃດເອົາໄປໃສ່ແລ້ວບໍ່ຮູ້ລະຫັດຜ່ານ ກະບໍ່ສາມາດເປີດເບິ່ງໄຟລ໌ທີ່ຢູ່ໃນໄຟລ໌ທີ່ເຮົາບີບອັດເຂົ້າໄປນັ້ນໄດ້. ກະຕົວຢ່າງ ຂ້າພະເຈົ້າຊິໃສ່ ໜຶ່ງ ສອງ ສາມ ສີ່ ຫ້າ ໃສ່ງ່າຍໆແບບນີ້. ພາຍຫຼັງທີ່ເຮົາຕັ້ງພາສເວີດໄດ້ຕາມທີ່ໃຈເຮົາຕ້ອງການແລ້ວ, ເຮົາກະກົດຄຳສັ່ງໂອເຄເລີຍເນາະ. ບາດນີ້ເຮົາກະກົດຄຳສັ່ງໂອເຄອອກໄປເລີຍ. ແລ້ວເຮົາກໍຈະໄດ້ໄຟລ໌ທີ່ຖືກບີບອັດອອກມາ, ຊື່ວ່າ CV ເປັນໄຟລ໌ຊິບ. ເຮົາກໍລອງເປີດລອງເບິ່ງ, ກໍຈະເຫັນຢູ່ສອງໄຟລ໌ທີ່ເຮົາບີບອັດເຂົ້າໄປ, ກໍຄືໄຟລ໌ Word ແລ້ວກະ PDF. ບັດນີ້ເຮົາກໍລອງມາເປີດໃຊ້ງານລອງເບິ່ງ. ກ່ອນເຮົາຈະເປີດ ມັນກໍຈະຖາມຫາລະຫັດຜ່ານກ່ອນ. ຖ້າເຮົາໃສ່ລະຫັດຜ່ານຖືກ ມັນກໍຈະເປີດໃຫ້, ຖ້າບໍ່ຖືກກໍຈະບໍ່ເປີດໃຫ້. ລອງເບິ່ງເນາະ, ລອງໃສ່ລະຫັດຜ່ານທີ່ວ່າຜິດໄປກ່ອນ. ຕົວຢ່າງ ຂ້າພະເຈົ້າຈະໃສ່ລະຫັດຜ່ານບໍ່ຖືກ. ຈະເຕືອນຂຶ້ນວ່າ Error Password ບໍ່ຖືກຕ້ອງ. ບັດນີ້ຂ້າພະເຈົ້າຈະລອງໃສ່ລະຫັດຜ່ານທີ່ເຮົາຕັ້ງຜ່ານມາ ກໍຄື ໜຶ່ງ ສອງ ສາມ ສີ່ ຫ້າ ກົດໂອເຄເລີຍ. ເຮົາກໍຈະສາມາດເປີດໃຊ້ງານໄຟລ໌ນັ້ນໄດ້. ສຳລັບວິດີໂອນີ້ກະຄົງຕ້ອງຈົບພຽງເທົ່ານີ້ເນາະ. ຖ້າຫາກວ່າທ່ານໃດມີຈຸດຂ້ອງຄາໃຈທີ່ວ່າຢາກຈະສອບຖາມກ່ຽວກັບການບີບອັດໄຟລ໌ ແລະ ການຕັ້ງລະຫັດຜ່ານ ກໍສາມາດຄອມເມັນໄດ້ຢູ່ໃຕ້ຄລິບ. ທາງທີມງານນັກສຶກສາຂອງພວກເຮົາຍິນດີທີ່ຈະຕອບໃຫ້ທຸກຄວາມເຫັນເລີຍ. ສຳລັບມື້ນີ້ ທາງທີມງານນັກສຶກສາຂອງພວກເຮົາກໍຄົງຂໍລາທ່ານທັງຫຼາຍໄປກ່ອນ. ຂໍຂອບໃຈ. ສະບາຍດີ.